ໂອ້ໂຫ ທຸກຄົນ, ຮູບປັ້ນພະຍານາກຢູ່ສອງຝັ່ງຂ້າງຂອງບັນໄດເລື່ອນທຸກຄົນ, ຢູ່ທີ່ຫ້າງໄອຄອນສະຫຍາມເດີທຸກຄົນ. ແລະ ຄລິບນີ້ບ່າວບອຍຍັງຢູ່ໃນເມືອງສຸກສະຫຍາມເດີທຸກຄົນ, ເປັນເມືອງທີ່ເພິ່ນຈຳລອງຂຶ້ນມາຢູ່ທີ່ຫ້າງໄອຄອນສະຫຍາມນັ້ນແຫຼະທຸກຄົນ. ນອກຈາກເຮືອ ແລະ ຂອງຂາຍຂະໜົມຕ່າງໆທຸກຄົນ, ເພິ່ນຍັງມີການຈຳລອງທີ່ເປັນບ້ານໄມ້ທຸກຄົນ, ເປັນບ້ານໄມ້ຊົງໄທແບບແຕ່ກ່ອນເລີຍເດີທຸກຄົນ, ແບບຍຸກກ່ອນໆຂອງປະເທດໄທເນາະທຸກຄົນເນາະ, ທີ່ເຮົາເຫັນໃນໜັງສືຕ່າງໆແຫຼະທຸກຄົນເອີຍ. ຈາກທີ່ບ່າວບອຍທົວຢູ່ທີ່ຊັ້ນລຸ່ມທຸກຄົນ, ບ່າວບອຍກໍໄດ້ຂຶ້ນມາເຮືອນຈຳລອງເນາະທຸກຄົນເນາະ, ເປັນເຮືອນໄມ້ຈຳລອງທຸກຄົນ. ບອກເລີຍວ່າໃຜທີ່ຂຶ້ນມາຈຸດນີ້ນີ້ ໂອ້ໂຫ ຄິດວ່າຕົວເອງຍ້ອນຍຸກພຸ້ນແຫຼະທຸກຄົນເອີຍ, ຄິດວ່າຕົວເອງເປັນຄົນໄທໃນຍຸກກ່ອນໆເນາະທຸກຄົນເນາະ. ໂອ້ໂຫ ຄວາມຮູ້ສຶກກໍຄືແບບບ່າວບອຍຕື່ນເຕັ້ນຂະໜາດເລີຍທຸກຄົນ, ຄິດເລີຍວ່າບ່າວບອຍຊິໄດ້ມາເຫັນແບບນີ້ທຸກຄົນ. ແລະ ສິ່ງທີ່ເພິ່ນສ້າງຈຳລອງຂຶ້ນມາກໍຄືສົມຈິງຂະໜາດເລີຍໄດ໋ທຸກຄົນ. ແລະ ນອກຈາກຄວາມສົມຈິງແລ້ວ ມັນຍັງງາມອີກໄດ໋ທຸກຄົນ, ບ່າວບອຍມາເຫັນແລ້ວຫຼົງໄຫຼຂະໜາດເລີຍທຸກຄົນ. ທີ່ບ່າວບອຍວ່ານັ້ນແຫຼະທຸກຄົນເອີຍ, ຄິດວ່າຕົວເອງຍ້ອນຍຸກມາອີກຍຸກໜຶ່ງເນາະທຸກຄົນເນາະ, ສົມເພິ່ນວ່າເມືອງຈຳລອງແບບຍ້ອນຍຸກອີ່ຫຼີໄດ໋ທຸກຄົນເອີຍ. ສຳລັບໃຜທີ່ມາຫ້າງໄອຄອນສະຫຍາມ, ບ່າວບອຍແນະນຳສະຖານທີ່ແຫ່ງນີ້ແດ່ເດີ. ບອກເລີຍວ່າເປັນຈຸດ ແລະ ໄຮໄລສຳຄັນທີ່ບໍ່ຄວນພາດເລີຍທຸກຄົນ. ແລະ ມື້ນີ້ບ່າວບອຍກໍດີໃຈທຸກຄົນເລີຍ ທີ່ບ່າວບອຍໄດ້ມາເລາະມາເຫັນມາທົວແບບນີ້ເນາະທຸກຄົນເນາະ.